ບ່າວແອນ ຊ່າງມາເລີ່ມແລ້ວບໍ່? ໂດຍ ຊ່າງມາເລີ່ມແລ້ວ. ຊ່າງມາແຕ່ບ້ານໃດບ່າວແອນ? ຊ່າງມາແຕ່ບ້ານບ່າວແອນເອງ. ເປັນອ້າຍຂອງສາວໃໝ່. ອ້າຍຂອງເມຍບໍ່? ແມ່ນ ອ້າຍຂອງເມຍ ເພາະວ່າເພິ່ນກະເຮັດງານຢູ່ບ້ານນາຊາຍ. ໂອ້ ແລ້ວທີນີ້ບ່າວແອນວ່າຊິເອົາບ່າວກ້າວມາເຮັດຫັ້ນນະ ເພາະວ່າຫຼາຍໆຄົນຄອມເມັນເຂົ້າມາວ່າເອົາບ່າວກ້າວຫັ້ນດີສຸດເພິ່ນວ່າ. ແຕ່ທີນີ້ບ່າວກ້າວເພິ່ນນະບໍ່ວ່າງ. ຄືບໍ່ເອົາຊ່າງວຽງເລີຍ? ຊ່າງວຽງ ບ່າວບອດໂທມາຖາມວ່າ ຊ່າງວຽງບໍ່ວ່າງເດີວ່າ. ແມ່ນ ກໍຄືຊ່າງວຽງກັບທີມງານຊ່າງນະ ກໍຄືຮູ້ວ່າປ້າວອນນະລາວຕາຍ ແມ່ນ ລາວເສຍເນາະ. ແມ່ນ. ກໍເຮັດໃຫ້ສະພາບຈິດໃຈເພິ່ນຫັ້ນນະ ແບບວ່າເພິ່ນຍັງທຳໃຈບໍ່ໄດ້. ໂດຍ. ກັບອີກຢ່າງກໍບ່າວແອນບໍ່ດຳເນີນງານ ເພາະວ່າບ່າວແອນກໍເກງໃຈເພິ່ນ ໜຶ່ງມາເພິ່ນເປັນຄົນຄິດໂຄງສ້າງກ່ອນ. ໂດຍ ໃຫ້ກຽດກັນ. ບ່າວແອນກໍຕ້ອງໃຫ້ກຽດເພິ່ນ ເຮົາຈະເຮັດໂດຍພາລະການບໍ່ໄດ້ ເພາະວ່າເຮົາຕ້ອງລໍຄຳສັ່ງວ່າ ຫຼັງຈາກທີ່ເພິ່ນບໍ່ມາເຮັດ ເຮົາຈະດຳເນີນການຄືແບບນີ້ແຫຼະ. ຕ່າງຄົນຕ່າງໃຫ້ກຽດກັນແລ້ວ ແມ່ນ ຊີວິດຊິຍາຢູ່ຂຶ້ນເນາະ. ແມ່ນ ຖືກບໍ່? ໂອ້ ບ່າວແອນນີ້ເກັ່ງອີ່ຫຼີ. ຖືກບໍ່? ຖືກ. ນັ້ນເດ້. ບ່າວແອນຕ້ອງຈັດອັນເອັມຮ້ອຍມາກິນ ນ້ຳເຢັນ ໃຫ້ຊ່າງ ໃຫ້ຊ່າງເນາະ ເພາະວ່າເພີ່ມພະລັງງານຊ່າງເດ້. ແມ່ນ ດຽວອັບເດດຈົບ ຂ້ອຍຈັ່ງຊິອອກໄປຖ່າຍ ຈັກໜ້ອຍເຈົ້າຊິລົງຄລິບປະຂ້ອຍ. ໂດຍ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ເປີດພາບຂຶ້ນມາກໍຢູ່ເຮືອນນ້ອງກະແຕພີ່ນ້ອງເນາະ. ຕອນນີ້ກໍສັງກະສີມາແລ້ວພີ່ນ້ອງເອີຍເນາະ ສັງກະສີມາແລ້ວ. ໃຄແນ່ແຕ່ບ່າວແອນນີ້ລາວສັ່ງຈາກໂຮງງານໂດຍຕົງ ເພາະວ່າລາວສັ່ງອັນແຕ່ສັງກະສີໂດຍສະເພາະ. ແນວອັນນີ້ກໍເປັນລົບເນາະ ລົບອັນນັ້ນພີ່ນ້ອງເນາະ ລົບເທິງລະບັດເນາະ. ຕິດຕໍ່ພີ່ນ້ອງເນາະ ເຮືອນນີ້ມັນບໍ່ໄດ້ແມ່ນແຄບໆດອກພີ່ນ້ອງ ມັນຢູ່ທີ່ 5 ຄູນ 6 ຫຼື 5 ຄູນ 5 ແຕ່ນີ້ໄປນີ້ 4 ຄູນ 5 ເດ້. ເພາະວ່າແບບນະ ເຮົາອອກແບບມາອັນນັ້ນແລ້ວພີ່ນ້ອງເນາະ. ມື້ນີ້ກໍທາງຊ່າງ ສະບາຍດີ ສະບາຍດີ ທາງຊ່າງ ທາງບ່າວແອນນະ ລາວກຳລັງຊິເດີນທາງມາເນາະພີ່ນ້ອງເນາະ ກໍຊິເດີນທາງມາມຸງ. ອັນນີ້ນະຊິກໍ່ໄວ້ພີ່ນ້ອງເນາະ ອັນນີ້ນະຊິກໍ່ໄວ້ ວາງແຜນນະບໍ່ພີ່ນ້ອງ. ໂຕນີ້ນະຊິໄວ້ ກໍ່ໄວ້ລະຊິໄວ້ເຮັດອັນຮາງລິນນີ້ ລະເອົາກະຖາງນ້ຳມາຕັ້ງໃສ່ນີ້. ທຸກຢ່າງນະ ເຮົາມີແຜນໄວ້ຢູ່ແລ້ວເດ້ພີ່ນ້ອງ ແຕ່ລະອັນນະນະ. ຄືນີ້ກໍເຮັດຫ້ອງກວ້າງນີ້ ຊິອະທິບາຍແບບນີ້ກ່ອນພີ່ນ້ອງ. ເຮັດຫຍັງຄືເຮັດຫ້ອງກວ້າງແທ້ ຈັ່ງຊັ້ນຈັ່ງຊີ້ນະ FC ບາງທ່ານເພິ່ນອາດຊິບໍ່ເຂົ້າໃຈເນາະ. ເຮັດຫ້ອງກວ້າງແຫຼະ ເພາະວ່າເຮົາຊິເຮັດທາງນີ້ລະເປັນຫ້ອງນອນ ຫ້ອງນອນລະຢາກໃຫ້ມັນກວ້າງແດ່ ເກັບເຄື່ອງເກັບຂອງກໍໄດ້. ທາງນັ້ນໃຫ້ເປັນຫ້ອງຄົວເນາະ ບັດຈຳຮົ້ວທາງນັ້ນລະຢາກໃຫ້ເປັນຫ້ອງນ້ຳຫັ້ນນະ ທາງນີ້ລະໄວ້ປູກຫັ້ນປູກນີ້. ແຜນການເນາະ ໃນເມື່ອມັນຜິດແຜນແລ້ວກໍຊິບອກຕັ້ງແຕ່ວ່າເອົາແຜນ. ບ່າວແອນກໍມາເບິ່ງຕະຫຼອດນະ ເຮືອນຫຼັງນີ້ພີ່ນ້ອງເນາະ ກໍຖືວ່າທີມງານເຮົາເບິ່ງນຳກັນຕະຫຼອດທຸກງານທຸກເຂດ. ໃນເມື່ອມາພົວພັນກັນແລ້ວ ເຮົາກໍຕ້ອງໄດ້ເບິ່ງນຳກັນເນາະ. ກໍຖືວ່າບ່າວແອນເປັນຄົນຄຸມງານເລີຍເຮືອນຫຼັງນີ້ ແຕ່ກ່ອນກໍເນາະພີ່ນ້ອງ. ບັດນີ້ກໍຖືວ່າລາວໄດ້ຄຸມງານເຕັມຕົວນີ້ນະ. ເວລາເຮົາຕອກໃສ່ໄວ້ນີ້ ເວລານັ້ນມັນກໍຢາກເດ້ງເດ້ພີ່ນ້ອງເອີຍເນາະ ມັນເຫິງເດ້. ປົກກະຕິເຮົາຕ້ອງຍຶດກັນໄວ້ເນາະພີ່ນ້ອງເນາະ. ກໍຄືແຜ່ນເຊີລາກໍຊິໃຫ້ບ່າວແອນເອົາຂຶ້ນໄປຕີໃສ່ຕົວນີ້ພີ່ນ້ອງ ຈົນພໍພຸ້ນແຫຼະພີ່ນ້ອງເອີຍ ສອງສາມແຜ່ນກໍແລ້ວແຕ່ເນາະ ໃຫ້ມັນງາມວ່າຊັ້ນຊະ. ອ້າວ ຕິດເອົາ ເອົາ ພີ່ນ້ອງເນາະ ສະບາຍດີເດີພີ່ນ້ອງ ສະບາຍດີ. ຕອນນີ້ກໍຢູ່ເຮືອນນ້ອງແຕພີ່ນ້ອງເນາະ ນັ່ງຖ້າປ້າແກ້ວ ວ່າປ້າແກ້ວຊິມາ ແຕ່ຍັງບໍ່ມາຢູ່ພີ່ນ້ອງເນາະ. ມີແຕ່ວ່າເຮົາຊິຖ່າຍອັບເດດເຮືອນນ້ອງແຕ. ຕອນນີ້ກໍສັງກະສີກໍມາແລ້ວພີ່ນ້ອງ ສັງກະສີກໍມາເປັນທີ່ຮຽບຮ້ອຍ ກໍຖືວ່າຈະໄດ້ດຳເນີນການມຸງກໍໜ້າຈະແລ້ວຢູ່ພີ່ນ້ອງ. ພໍດີມີບ່ອນຫຼົບແດດຫຼົບຝົນພີ່ນ້ອງ ພໍດີວ່າເບົາລິເອົາຊ່າງມາເຮັດເຮືອນ. ເອົາຊ່າງມາເຮັດເຮືອນອັນປ້າແກ້ວ ກະພໍດີໄດ້ມາພັກຜ່ອນຢູ່ນຳ ຫຼົບແດດຫຼົບຝົນຢູ່ນີ້ ເຮືອນນ້ອງແຕພີ່ນ້ອງເນາະ ເຮືອນນ້ອງແຕນີ້ແລ້ວ ຫຼົບແດດຫຼົບຝົນນຳກັນ. ເຮັດໄດ້ຊະພີ່ນ້ອງເອີຍເນາະ ໃນເມື່ອຢູ່ໃກ້ກັນເດ້ເນາະພີ່ນ້ອງເນາະ ຄົນເຮົາຮັກແພງກັນເບິ່ງນຳກັນ. ທາງ FC ກະມີທັງໃຫ້ກຳລັງໃຈ ແລະກະຕຳໜິ ເຮົາກະພ້ອມຊິປ່ຽນຊິແປງຕາມນັ້ນແຫຼະພີ່ນ້ອງເອີຍເນາະ. ມີແຕ່ວ່າເຮົາເດີນໜ້າກັນຕໍ່ໄປ ມີຫຍັງກະປຶກສາສາມັກຄີກັນພີ່ນ້ອງເນາະ. ອັນນີ້ກະໄດ້ຕ້ອງເຂົ້າໃຈນຳກັນພີ່ນ້ອງເອີຍ. FC ຫຼາຍຄົນເພິ່ນກະເຂົ້າໃຈເບົາອີ່ຫຼີໄດ໋ພີ່ນ້ອງເນາະ ເພາະວ່າເບົາອີ່ຫຼີກະບໍ່ໄດ້ເຄີຍແບບວ່າຊິອັນເວົ້າຈັ່ງຊັ້ນຈັ່ງຊີ້ຫັ້ນນະພີ່ນ້ອງເນາະ. ມີແຕ່ວ່າເຮົາມີອີ່ຫຍັງກະໃຫ້ປຶກສາກັນ ໂຕໃດທີ່ມັນ ອັນຄັກມັນຂີ້ຮ້າຍ ຫຼືມັນອັນນັ້ນກະຕ້ອງປຶກສາກັນ. ຄືທາງເອື້ອຍຈູລີເພິ່ນກະຍັງຮັກແພງນ້ອງແຕຄືເກົ່າພີ່ນ້ອງເນາະ ເພິ່ນບໍ່ໄດ້ແມ່ນວ່າຊິຄຽດອັນນັ້ນນ້ອງແຕໃດເນາະ ເພິ່ນກະຍັງຮັກແພງກັນຄືເກົ່າພີ່ນ້ອງເອີຍເນາະ. ແຕ່ວ່າຫຼັກໆກໍຄືດຽວຊິໂຟກັສເຮັດເຮືອນປ້າແກ້ວເນາະ ຈັ່ງໃດກໍໄດ້ ເຮັດເຮືອນປ້າແກ້ວໃຫ້ເສັດສົມບູນເນາະ ເຮັດເຮືອນປ້າແກ້ວໃຫ້ເສັດສົມບູນ. ແລ້ວປ້າແກ້ວລາວກໍເປັນຄົນທີ່ມັກເວົ້າແບບຕົງໆ ບໍ່ອ່ອນບໍ່ຫວານດອກ ແຕ່ວ່າລາວເປັນຄົນດີ ລາວຄົນມີນ້ຳໃຈເນາະ ໃຜຢາກເຂົ້າກໍໃຫ້ກິນ ໃຜມາກໍໃຫ້ກິນເນາະ ພີ່ນ້ອງເນາະ. ເວົ້າພື້ນເຈາະນ້ຳບາດານນ້ອງແຕນີ້ກໍຄືທາງບ່າວຈິດກໍວ່າຕຽມຊິເຂົ້າມາເຈາະແລ້ວພີ່ນ້ອງເນາະ ອີກບໍ່ເຫິງບໍ່ນານກໍໜ້າຈະໄດ້ທຳການເຈາະ ແຕ່ວ່າມັນຢາກອັນນັ້ນພີ່ນ້ອງເອີຍ. ມັນອັນນັ້ນເນາະພີ່ນ້ອງເນາະ ມັນບໍ່ມີຄົນແກ່ນ້ຳນະ. ໄດ້ຍິນເອື້ອຍນາງລາວເລົ່າສູ່ຟັງວ່າ ຄົນແກ່ນ້ຳມັນຫາຍາກ ໃຜກໍຄາວຽກໃຜວຽກມັນເນາະ. ມັນຊິຍາກຕົວນີ້ລະພີ່ນ້ອງ ຄົນເຮົານະ. ຕິດແຕ່ພີ່ນ້ອງເອີຍເນາະ ຈັ່ງໃດກໍເບິ່ງນຳກັນພີ່ນ້ອງເອີຍເນາະ. ບ່າວແອນກຳລັງອອກໄປເອົາຊ່າງຢູ່ຕອນນີ້ ບ່າວລິກກໍຖ່າຍອີກຈັກຄລິບນີ້ ບ່າວລິກກໍຊິໄດ້ຂໍໂຕເດີນທາງຕໍ່ພີ່ນ້ອງເນາະ ເພາະວ່າເຮົາກໍມາອັບເດດມື້ລະຄລິບສອງຄລິບນີ້ລະພີ່ນ້ອງ ມື້ລະຄລິບສອງຄລິບ ພໍໄດ້ເບິ່ງ ໃຫ້ FC ໄດ້ເບິ່ງໄດ້ຊົມພີ່ນ້ອງເນາະ. ເພາະວ່າທາງເຮົານີ້ຍັງຄືເກົ່າພີ່ນ້ອງເນາະ ຍັງຮັກແພງກັນຄືເກົ່າ ກັບນ້ອງກັບນຸ່ງກັບນ້ອງແຕກໍໄດ້ພີ່ນ້ອງເນາະ ເຮົາກໍຍັງຄຸຍກັນຮັກແພງກັນຄືເກົ່າວ່າຊັ້ນຊະ. FC ບາງທ່ານເພິ່ນບໍ່ເຂົ້າໃຈ ເພິ່ນກໍອາດຊິບໍ່ເຂົ້າໃຈເຮົາເນາະ ແຕ່ວ່າກໍຂໍໂທດເພິ່ນລະເດ້ພີ່ນ້ອງເນາະ ຕ້ອງຂໍໂທດຫຼາຍໆເດີ FC ຖ້າ FC ຍັງດຣາມາບ່າວລິຢູ່ ກໍຕ້ອງຂໍໂທດຂໍອະໄພຫຼາຍໆເນາະ. ດຽວນີ້ກໍສ້າງມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ກະຕິດແລ້ວພີ່ນ້ອງ. ດຽວເຮົາຊິ ອູ້ ບ່າວແອນກໍມາພໍດີພີ່ນ້ອງເນາະ. ເຈີ ອັນເດ້ ບ່າວແອນນຳທັບຊ່າງມາແລ້ວພີ່ນ້ອງ. ເອົ້າ ມີຊ່າງອັນນັ້ນນຳບໍ່? ຮະ? ມີຊ່າງຜູ້ຍິງນຳບໍ່? ບໍ່ ຜູ້ຊາຍ. ສະບາຍດີເພິ່ນ. ປອມຕົວຄັກຈົນບໍ່ຈັກ. ສະບາຍດີເດີ. ນີ້ ມີງານເລີຍ. ໃຊ່ດອກ ມັນຄຶ້ມໆຢູ່ມື້ນີ້ ບໍ່ຮ້ອນປານໃດ. ນີ້ ແຕ່ກິນກ່ອນ. ພີ່ນ້ອງ ສວນຢາງພີ່ນ້ອງ. ສອງທ່ານນີ້ບໍ່? ຖືວ່າມາລຸຍກ່ອນ ຄົນຢູ່ຫັ້ນແລ້ວບໍ່ໄດ້ມາ ມາລຸຍກ່ອນເນາະ. ແຍກກັນເຮັດ ແຍກກັນເຮັດພີ່ນ້ອງເອີຍເນາະ. ນີ້ໆ ດຽວຊິໄປສຳພາດບ່າວແອນກ່ອນບາດນີ້. ເອົ້າ ສະບາຍດີບ່າວແອນ. ສະບາຍດີ. ໂອ້ ທີ່ໂຕເນາະ ພີ່ນ້ອງເອີຍ ນີ້ລະບ່າວແອນ Channel ຫຼືບ່າວແອນ Studio ບໍ່? ໂອ້ ເຈົ້າເຮັດຫຍັງນີ້? ຂ້ອຍຕັດຄລິບ ຂ້ອຍຢູ່ບໍ່ທັນເຈົ້າ. ໃຫ້ສຳພາດໜ່ອຍເດີ. ໂດຍ ຈັກໜ້ອຍເດີ. ຕັດຄລິບໄວໆ ຂ້ອຍຊິສຳພາດເດີນີ້. FC ເພິ່ນຈະວ່າຂ້ອຍຫຼິ້ນແຕ່ໂທລະສັບໝູ່ອັນ ວ່າເຈົ້າຫຼິ້ນເກມ Free Fire. ເຈົ້າເປີດກ້ອງຢູ່ບໍ່ນີ້? ເປີດແລ້ວ. ໂອ້ຍ ຢ່າພາກວ່າ ກໍຄືຂ້ອຍເຫັນເຈົ້າແກ່ສັງກະສີມາຊີ້ດອກເນາະ. ໂດຍ. ໂອ້ ແມັດເທົ່າໃດເຈົ້າຊື້ສັງກະສີນີ້? 130. ໂອ້ ກໍຖືວ່າບໍ່ຕ່າງກັນເນາະ ຂ້ອຍຊື້ 140 ເພາະວ່າເຂົາແກ່ມາ ມັນມີຫຼາຍລາຄາ ແຕ່ວ່າເອົາລາຄາ 130. ສະແດງວ່າອ້າຍຫວຽດລາວກໍກິນທໍ່ຕັ້ງແຕ່ 10 ບາດນະຕິ. ອ້າວ ກໍຖືກ ກໍຄ່ານ້ຳມັນລົດເວົ້າ ກໍຖືກເຕີບໄດ໋ເນາະ. ແມ່ນ. ນີ້ ໄມ້ນີ້ມັນມີບ່ອນໜຶ່ງ ຄັນເຂົາບໍ່ເລື່ອຍມາແລ້ວ ເລື່ອຍມາເພີ່ມເຕີມແລ້ວ ຢູ່ນີ້ມີແຕ່ 80 ພັນ. ຢູ່ໃສນະ? ໄມ້ 48 ນີ້ ແຕ່ວ່າມື້ນັ້ນຂ້ອຍເຫັນຫ້າຫົກອັນ ແລ້ວຂ້ອຍຖາມເບິ່ງ ແລ້ວຂ້ອຍບໍ່ເອົາ ມັນໜ້ອຍແຮງ. ມັນຍັງໄດ້ຫຼາຍ. ເອົ້າ ເຮົາຕ້ອງໃຊ້ເປັນ 30-40 ພຸ້ນເດ້ ເຮົາຕ້ອງໄດ້ສັ່ງເຂົາແກ່ມາໃຫ້. ໂດຍ ຂໍອະນຸຍາດຕັດຄລິບໄປນຳເດີ ຖາມໄປນຳເດີ. ໂດຍ. ມັນບໍ່ຢາກງາມນະ ຖາມໄປຊີ້ນະ. ເອົາ ຢຸດໄວ້ກ່ອນ ຢຸດໄວ້ກ່ອນ. ເອົາ ດຽວບ່າວລິຖ່າຍສັງກະສີກ່ອນເດີ. ໂດຍ ແລ້ວບ່າວລິຊິມາສຳພາດອີກເດີ. ໂດຍ. ເຮົາຕ້ອງບອກກັນໄດ້ ໂຕບ່ອນໃດທີ່ມັນຄຸ້ມຄ່າກວ່າໃນການສັ່ງເຄື່ອງສັ່ງຂອງຫັ້ນນະເນາະ. ແມ່ນໆ ພີ່ນ້ອງເອີຍເນາະ. ນີ້ລະພີ່ນ້ອງເນາະ ທີ່ໂຕ ພີ່ນ້ອງເອີຍເນາະ. ບ່າວລິສັ່ງມານະ ມັນ 140 ເດ້ພີ່ນ້ອງ ສັງກະສີໄປດ້ວຍກັນນີ້ລະ. ຄືວ່າເພິ່ນຊິເອົາແບບວ່າບວກຄ່າແກ່ຄ່າອີ່ຫຍັງແດ່ເດ້ ຄ່າແກ່ຄ່າອີ່ຫຍັງແດ່ ແລ້ວມັນ 10 ບາດ ສົມມຸດວ່າ ເພາະວ່າເຂົາບໍ່ມີໂຮງງານໂດຍຕົງຫັ້ນນະ ຮ້ານຂາຍເຄື່ອງອຸປະກອນກໍ່ສ້າງ ກໍລາວໄປຮັບຕໍ່ມາເນາະ ແຕ່ລະອັນ. ຢ້ານຫຍັງຊ່າງ? ບໍ່ ບໍ່ໄດ້ຢ້ານຫຍັງ. ຫຼືວ່າຢ້ານມັນຫັກ? ມັນຫ່າງບໍ່? ບໍ່ ໄດ້ຢູ່ດອກ ມຸງນີ້ ບໍ່ເປັນຫຍັງດອກ ມັນບໍ່ແມ່ນມຸງ ລູຊິງເນາະ. ແມ່ນ ລູຊິງບໍ່ໜັກໄປດອກ. ໂອ້ ກະເບື້ອງ. ອັນປ້ານໂຕນັ້ນໄດ້ບໍ່ໃສ່ບໍ່? ປ້ານລົມໂຕນັ້ນນະ ປ້ານຊາຍບໍ່? ຮະ? ປ້ານຊາຍຮະ? ແມ່ນ. ໃສ່ກໍໄດ້ ກໍຢາກໃສ່ກໍໃສ່. ໃສ່ກໍມີ ຄັນດີມີຢູ່. ໃສ່ແລ້ວແຫຼະ. ໃສ່ກໍງາມ ແຕ່ວ່າໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ ເພາະວ່າມັນບໍ່ໄດ້ອັນນັ້ນປານໃດດອກວ່າ ແຕ່ວ່າໂຕນີ້ນະມັນສຳຄັນ. ໂອ້ ຄັກໆໆ ສອງທ່ານພີ່ນ້ອງ ຊ່າງສອງທ່ານ. ບໍ່ດົນກໍແລ້ວບໍ່ ບ່າວວຽງໄຊ? ແມ່ນ ຕັ້ງແຕ່ສີ່ເຈັດແສນໜຶ່ງ. ໃຄຢູ່ແຕ່ມັນຕ່ຳ ບ່າວວຽງໄຊ ຕ່ຳເນາະ ຍື່ນງ່າຍ. ເນາະ ມຸງເລີຍບໍ່ບາດນີ້? ມຸງເລີຍແຫຼະເນາະ ເພາະວ່າເພິ່ນເຮັດໂຄງໃຫ້ແລ້ວເດ້ ເພາະວ່າອັນນີ້ກໍໄລ່ມາ 6 ແມັດ 6 ແມັດ ເພາະວ່າອັນນີ້ 6 ແມັດ 6 ແມັດປາຍໆແຫຼະ ພໍດີແຫຼະເນາະ 6 ແມັດ. ສັງກະສີເຈົ້າຈັກແມັດບໍ່ເອັນ? 6 ແມັດຖ້ວນເລີຍ. 6 ແມັດຖ້ວນ ໜຶ່ງ ສອງ ສາມ ສີ່ ຫ້າ ໂຕນີ້ມັນ 5 ແມັດເດ້ ອອກມານີ້ເນາະ. ແມ່ນ. ໂອ້ ກໍພໍດີເລີຍ ພໍດີເນາະ ພໍດີ ປອນມັນເດ້. ແມ່ນ ພໍດີເປະເລີຍນະ ພໍດີເປະໂລດນະ ບ່າວເອັນ ບ່າວເອັນເຮັດເປະເລີຍເນາະ. ແມ່ນ. ເອົາເຮັດເປະໄດ້ພີ່ນ້ອງເອີຍ ດຽວຕັ້ງກ້ອງໄວ້ກ່ອນບາດນີ້ ເບິ່ງຊ່າງເພິ່ນເຮັດກ່ອນພີ່ນ້ອງ. ຍັງເບົາອີ່ຫຼີ ບ່າວເອັນບໍ່ໃຫ້ສຳພາດ ວ່າເບົາອີ່ຫຼີຢາກສຳພາດ. ຈັກໜ້ອຍຈັ່ງສຳພາດເດີ ຖ່າຍຊ່າງ ດຽວເຮົາໄປສຳພາດກັນກຳລັງ. ເອົາ ເປັນແນວໃດ ບໍ່ໄດ້ນ້ຳເຢັນບໍ່? ນ້ຳເຢັນເຈົ້າຢາກບໍ່? ກໍຈັ່ງວ່າ ຈັກໜ້ອຍຂ້ອຍຈະໄປຊື້ມາໃຫ້ຊ່າງກິນພ້ອມ ແລ້ວກໍເຈົ້າພ້ອມ. ໃຫ້ຂ້ອຍກິນນຳຢູ່ບໍ່ລະ? ໃຫ້ກິນຄືກັນຫັ້ນແຫຼ້ວ ທາງເທິງຫັ້ນບໍ່ກິນກໍຢ່າເນາະ. ບໍ່ໃຫ້ກິນໄດ້ທຸກຄົນຢູ່ເທິງ. ມາເທື່ອໜຶ່ງເນາະ. ແມ່ນ ດົນໆມາເທື່ອໜຶ່ງ. ດົນໆມາເທື່ອໜຶ່ງ ບໍ່ຢາກໃຫ້ກິນເດ້. ແມ່ນໆ ຂ້ອຍຊິເຊັນຄ່າຊ່າງໄວ້ອີກໄດ້ມື້ນີ້ກໍໄດ້. ບໍ່ວ່າດອກ ໃຫ້ເພິ່ນແລ້ວກ່ອນຈັ່ງຈ່າຍ. ແມ່ນແລ້ວ ເພິ່ນແລ້ວກ່ອນ ເພາະວ່າເງິນມັນບໍ່ພໍຫັ້ນນະ ມັນບໍ່ພໍກໍບໍ່ໄດ້ຫຼາຍດອກ 500 ບາດ. ເອົານຳບ່າວວຽງໄຊໃສ່ບໍ່? ເອົານຳບ່າວວຽງໃຫ້ກໍໄດ້ ເງິນສ່ຳນີ້. ນ້ຳກໍຍັງບໍ່ໃຫ້ລາວກິນ ຍັງຢາກມາອຳລາວຢູ່. ເອົານຳບ່າວວຽງໄຊມາໃສ່ກໍໄດ້ນະ ສ່ຳ 500 ບາດນີ້ ກໍມີແຕ່ວ່າຊິຈົກເງິນຕົວເອງນີ້ແຫຼະອອກກ່ອນ. ເພິ່ນຊິຕັດທາງນັ້ນບໍ່ ບ່າວເອັນ? ຮະ? ເພິ່ນຊິຕັດທາງລຸ່ມກ່ອນບໍ່? ໜ້າຊິແມ່ນ ຫຼືວ່າເພິ່ນຊິມຸງກ່ອນບໍ່? ບໍ່ ແຕ່ດຽວຊິຕັດ. ອ່ອນເດ້ ເອົາສ່ຳໃດ ຊ່າງກໍຊ່າງຕຸ້ຍເນາະ. ກະຢ່າລະແລ້ວ ລາວກິນດີເນາະ ເຈົ້າກໍໄດ້ ຊິໄປເວົ້າກັບລາວ. ສົມບູນໝົດເລີຍ ໄຕ້ໄມ້ໜຶ່ງກໍຍັງບໍ່ຢາກກ້າໄຕ້ເລີຍ. ເພິ່ນໃສ່ງົວມັນຈາກຫ່າງເນາະ. ບໍ່ໄດ້ເຊີງການ. ຂ້ອຍຍັງວ່າທີ່ໃດນີ້. ທີ່ບໍ່? ແມ່ນ. ບໍ່ ຊິຍົວຕົວໃຫຍ່. ຂ້າວນະທີ່ແລ້ວ. ຂ້າວນະໂອເຄແລ້ວ ເທົ່າແຕ່ຊິຍົວມັນຫັ້ນນະ. ໄດ້ແລ້ວຊັ້ນ. ເພີ່ມອີກສອງໂຕ. ແມ່ນ ເພີ່ມນີ້ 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 ຫຼືວ່າເພິ່ນນ້ອຍເນາະ ເພິ່ນຫຼາຍ. ງົບເພິ່ນເບິດ. ແມ່ນ ງົບເບິດ. ບໍ່ ບໍ່ໄດ້ເບິດ ອັນນີ້ນະ ເວົ້າລີກຄິດວ່າມັນເປັນຫຼັງຄາ ມັນຮັບນ້ຳໜັກແຕ່ຫຼັງຄານະ ມັນລະໂອເຄແລ້ວ ມັນບໍ່ໄດ້ເຖິງຂັ້ນໜັກນະ. ມີແຕ່ຢ້ານຊ່າງເພິ່ນຕ້ອງຂຶ້ນຊື່ໆນະ. ເອີຍ ບໍ່ຢ້ານດອກ ບໍ່ແມ່ນ ເຈົ້າຕອກໄມ້ໃສ່ເລີຍ ຖ້າຂ້ອຍ ມື້ນັ້ນຖ້າຂ້ອຍຍັງຕອກໄມ້ໃສ່ເດ້. ຕອກໄມ້ຄ້ຳໄວ້ນີ້. ແມ່ນ ເວລາເຮົາຂຶ້ນມຸງຫັ້ນນະ. ກັນໄວ້ ກັນໄວ້ດີກວ່າແກ້ ມັນແກ້ແລ້ວມັນຍາກໄດ໋ ສົ່ງໄປສົ່ງຢີນແກ້ຍາກ ທີເດີ ເສົາມີແຕ່ເສົາຄັກໆ ບ່າວແອນຢ່າລືມຂັດທາສີເດີ. ໂຕນີ້ມັນຕ້ອງປ່ອຍໃຫ້ເປັນອະນາຄົດຂ້າງໜ້າ ຄືກ່ອນເອົາໂຕນີ້ມັນແລ້ວກ່ອນ. ຂ້ອຍບໍ່ມີລູກໝູຄືຊ່າງວຽງເດ້ ແຕ່ບັດນີ້ເຮັດຈັ່ງໃດບາດ? ລູກໝູຊ່າງວຽງແຫຼະຂັດ. ຕ້ອງຊ່າງວຽງເນາະ. ຕ້ອງຈ້າງຊ່າງວຽງ ຈ້າງຊ່າງວຽງອີກ 100 ຄົນໜຶ່ງ. ອະນາຄົດເພິ່ນເນາະ ຕ້ອງຄ່ອຍໄປຕາມຂັ້ນຕອນ ໄປຕາມສະເຕັບ. ເທົ່າໃດນະ? 6 ແມັດຜູ້ໃດ? ບໍ່ ບາງທີມັນຈະອອກຄອນຍາວບໍ່ ໄດ້ບໍ່ ເບົາອີ່ຫຼີ ກະຢ່າມັນແຫຼະ. ຍາວແຮງໃດ ຍາວແຮງບໍ່? ເອີ ມັນ 40 50 ທຳມະດາມັນອອກຢູ່ 10 20 ເຊັນກໍໄດ້. ເຈົ້າກໍຖອນຕົວນີ້ຍາມມາ ເອີຍ ບໍ່ໄດ້ ເຮົາບໍ່ໄດ້ຕໍ່ນີ້. ແມ່ນ ບໍ່ໄດ້ ໄດ້ ເຮົາກໍຕໍ່ໃສ່ໄມ້ຂາວໃໝ່ເລີຍ ໃສ່ຕົວໜຶ່ງຕົວນັ້ນ. ບໍ່ ເຈົ້າ ເຈົ້າ ແມ່ນ ບໍ່ ເຈົ້າຊິໄດ້ຕໍ່ນີ້ນະ ຂ້ອຍວ່ານີ້ ນີ້ນະ ນີ້ ເອີ ເປັນລົມຫາໄດ້ຕໍ່ແລ້ວ. ເອີ ມັນຊິໄດ້ຕໍ່ເປັນລົມ. ບັດທາງນີ້ເດ້ຊະ ຄິດວ່າທາງນີ້ຫາຊິກວ້າງກວ່າ. ມັນຢາກຍ່ວງຫັ້ນນະ ມັນຢາກຍ່ວງອອກນີ້. ຍ່ວຍບໍ່? ແມ່ນ ຍ່ວຍ. ມາເຖິງ ເອົາມັນເລີຍ. ເອົາມັນເລີຍ. ຄັນຊັ້ນກໍມຸງແລ້ວ ແລ້ວຈຶ່ງດີດບັນທັດເຈຍ. ຄັກ. ຍາກບໍ່? ບໍ່ຍາກດອກ ມັນຕ່ຳ. ສ້າງສັງກະສີມາເທົ່າໃດ? ຫຶ? ໄປສ້າງສັງກະສີມັນຍາວບໍ່? 6 ແມັດພໍດີ. ອັນນີ້ເດ້ ອັນນີ້ມັນເຫຼືອຢູ່ 6 ແມັດ ມັນເຫຼືອຢູ່ ເຫຼືອຢູ່ 20 ເຊັນ. ບໍ່ຍາກດອກ ຕີໄມ້ຂາວນີ້ໃສ່ໄມ້ກໍໄດ້ນີ້ ຕີເສັ້ນໜຶ່ງ ແຕ່ຕໍ່ແຕ່ຕົວສັ້ນຫັ້ນນະ. ເອີ ເອີ ເປັນລົມນີ້ຕໍ່ຕົວສັ້ນ ເອົາຕົວນັ້ນມາແທນ. ເອົາໄຟມາໃຊ້ຕັດແຜ່ນນີ້ເນາະ. ເພິ່ນມີອັນແນວເກ່ຍ ເບົາອີ່ຫຼີ ເບົາອີ່ຫຼີບໍ່ໄດ້ຖືມາ ຢູ່ເຮືອນເດ້. ມີໄຟຟ້າເດ້ ມັນບໍ່ໄດ້ມີໄຟຟ້າເດ້. ເອົາລົງແລ້ວ. ແມ່ນ ເພາະວ່າເຮົາກໍແກ້ໄຂເອົາ ເຮັດຈັ່ງໃດມັນບໍ່ມີໄຟຟ້າ ມັນຢ້ານມັນບໍ່ມີໄຟຟ້ານີ້ແຫຼະ. ຖ້າມີໄຟຟ້າມັນກໍບໍ່ມີບັນຫາດອກ. ຖືວ່າຊ່າງເພິ່ນກຳລັງມາດຳເນີນການ ພີ່ນ້ອງເນາະ. ເຮືອນແມ່ຕູ້ແກ້ວ ບໍ່ເຈີແມ່ຕູ້ແກ້ວມື້ນີ້. ເອົາກໍຕີງັດອອກກໍໄດ້. ໄມ້ມາກໍໄດ້ນະ ມາງັດໆ ຕີເອົາຕົ້ນໄມ້ມາໄດ້. ເຮັດໃຫ້ມັນພໍດີ ພີ່ນ້ອງເອີຍ. ໂອ້ ເບົາອີ່ຫຼີຊື້ເຄື່ອງມາຕັດນີ້ກໍເບິດຫຼາຍເຕີບ. ມັນເປັນລ້ານພຸ້ນເນາະ. ເບິດເປັນລ້ານເດ້ ເຄື່ອງມາຕັດ. ອັນນີ້ຄັນແມ່ນເຮົາເປີດຢູ່ຊື້ເຄື່ອງມາຕັດ ມັນເບິດຫຼາຍກວ່າເກົ່າເດ້. ກໍມີແຕ່ວ່າສິ່ງໃດທີ່ເຮົາແກ້ໄດ້ເລັກໆນ້ອຍໆ ແກ້ໄປນະ ແກ້ເອົາໂຕ ມັນໄດ້ແກ້ເອົາ ງ່າຍນະ ມັນມີໄຟເດ້. ຟ້າ. ເລີ່ມແດດ ທາງຕົວຍັງຄຶ້ມຢູ່ ມາມັນກໍແດດ. ອຸ້ຍ ຢືມເງິນບ່າວອຸລິກ່ອນ ໃຊ່ ໃຊ່ຫຍັງລະ? ຢືມເງິນເດີ. ເທົ່າໃດ? 500. ໄດ້ແລ້ວ ບ່າວອຸລິບໍ່ໄດ້ຖືມາດອກ ມື້ໃໝ່ພຸ້ນແຫຼະ. ບໍ່ ຄັນແມ່ເພິ່ນກໍຊິຝາກມາມື້ນີ້ແຫຼະ ແຕ່ວ່າໜ້າຈະເປັນຊ່ວງແລງໆ. ເອີ ແປວ່າຕິດເພິ່ນໄວ້ກໍໄດ້ເນາະ. ແມ່ນໆ ຕິດໄວ້ກໍໄດ້ ພີ່ນ້ອງເຈົ້າຂອງ. FC ຈະບໍ່ວ່າເຂົາບໍ່? ບໍ່ແມ່ນຈັກໜ່ອຍບໍ່ຈ່າຍເງິນເພິ່ນເລີຍໄດ້ 500 ວ່າໄດ້. ດຽວນີ້ມີ FC ຄອມເມັນ ບ່າວອຸລິ ບ່າວອຸລິພູດດີມາກ ພູມໃຈມາກ. ແມ່ນ ນີ້ລະການທີ່ເຮົາຍອມປັບປຸງຕົວເອງເນາະ ບ່າວແອນ. ຕົວໃດລຸງ? ໂຊລານະ. ເອີ ກະ ໃສ່ໂລດ ກະສຸດແລ້ວແຕ່ມັນຫັ້ນແຫຼະ. ເຫຼັກຕະປູເດ້ ມັນບໍ່ຄືນັ້ນເດ້ ບໍ່ຄືນັອດເຮົານີ້. ຕອກເຂົ້າໃນເລີຍແຫຼະລຸງ ຕອກສົ່ງເຂົ້າໃນເລີຍ ມັນຕົກອອກ. ຮະ? ຕອກສົ່ງເຂົ້າໃນເລີຍ. ຕອກເຫຼັກບໍ່? ແມ່ນ ຕອກເຫຼັກໃຫ້ມັນລິບເຂົ້າໃນແລ້ວໃຫ້ມັນຫຼຸດອອກຫັ້ນແຫຼະ. ໃຫ້ຫົວມັນຫຼຸມບໍ່? ແມ່ນ ໃຫ້ມັນຫຼຸດອອກເລີຍ. ເອີ ເອີ ເຈົ້າຄືບໍ່ເຂົ້າໄຟຟ້າໃຫ້ນ້ອງແຕນະ ບ່າວອຸລິ? ບ່າວອຸລິຍັງບໍ່ທັນມີ. ຂ້ອຍກໍຍັງນຳຊ່າງມາເຂົ້າຢູ່ເຮືອນຂ້ອຍນະ ດຽວນີ້ນະ. ເອົາ ເຈົ້າຍັງບໍ່ໄດ້ໄຟຟ້ານະ? ຍັງ. ແຕ່ຕອນນັ້ນບໍ່ບອດນະ? ແມ່ນ ຊ່າງກໍຍັງໃຊ້ບໍ່ບອດຢູ່. ລວຍແຮງຫຼືບໍ່ບອດ? ລວຍແຮງ. ເນາະ ຕອກນີ້ກໍໄດ້. ໂອ້ຍ ເລກຫົກຕິ. ແນວໃດມັນກໍແຕກຢູ່ແລ້ວແຜ່ນນີ້ນະ. ແປ້ນມັນບໍ່ໄດ້ຄືນັ້ນໃດ ບໍ່ຄືແປ້ນເນາະ. ຄັນເຮົາໃສ່ນັອດມັນບໍ່ເປັນຫຍັງ ກໍເອົາໄດ້. ຊ່າງວຽງນີ້ເຮັດແໜ້ນແຮງອີ່ຫຼີ ເຮັດແໜ້ນໄດ໋ຊ່າງວຽງ. ຕອກມັນກໍບໍ່ຫຼຸດຊ້ຳເນາະ. ເພາະວ່າເພິ່ນຕ້ອງການແໜ້ນເດ້ ເພິ່ນເລີຍຈັດແໜ້ນເລີຍຊະ. ວ່າແຕກ ຊ່າງວຽງເຮັດແໜ້ນແຮງອີ່ຫຼີ. ນີ້ແຫຼະພີ່ນ້ອງເນາະ ທາງຊ່າງເພິ່ນກໍມາເລີ່ມເນາະ ພີ່ນ້ອງເນາະ ເລີ່ມເຮັດສອງທ່ານ. ຊິແລ້ວບໍ່ເດ້ສອງທ່ານນີ້ມື້ນີ້ພີ່ນ້ອງເອີຍເນາະ. ວ່າຊິຖ້າກິນນ້ຳສົ້ມນ້ຳຫວານນຳບ່າວແອນກ່ອນນະ ມື້ນີ້ຈັ່ງໄປໃສກໍໄດ້. ຢາກຈະກິນນ້ຳສົ້ມນ້ຳຫວານກໍອີກ. ແມ່ນ ແມ່ນຊິບ່າວແອນຖ້າກິນແຕ່ນຳບ່າວອຸລິ. ເອົາ ໄປໃສກໍຊື້ໃຫ້ ກິນຢູ່ ຊື້ນຳຊື້ໄດ້ເດີພີ່ນ້ອງ ເພາະວ່າໂຕນີ້ຜູ້ໃຫຍ່ເພິ່ນບໍ່ໄດ້ບອກງົບມານະ. ໂດຍ ໂດຍ ແຈ້ງໃນຄລິບເລີຍນະ ຈັກໜ້ອຍວ່າ ອ້າວ ບໍ່ແມ່ນຄືເອົາເງິນຊື້ ເປັນຈັ່ງໃດ ບໍ່ໃຫ້ເງິນບາດ. ເວົ້າອັນນັ້ນກັນພີ່ນ້ອງເນາະ ອັນນີ້ກໍໄດ້ ຄັນແບບວ່າ ເຫັນ ມີເງິນອັນນີ້ກໍຊື້ ຈົກເງິນຕົວເອງນີ້ແຫຼະພີ່ນ້ອງ. ໂອ້ ລະດັບເຮຍແອນເນາະພີ່ນ້ອງ. ເອົາ ໂອເຄເດີພີ່ນ້ອງ ສຳລັບຄລິບນີ້ກໍຊິໄດ້ຂໍຕົວກ່ອນບັດນີ້ນະ ລາໄປກ່ອນພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ.